ຂະພາບດີຕ້ອງຢົງເຫິງ. ຢົງເຫິງມີເລກທະບຽນຢາຖືກຕ້ອງຕາມກະຊວງສາທາລະນະສຸກ G828/60 ມີຕົວຢາ30 ກວ່າຊະນິດ. ຢາໂຕທີໜຶ່ງກໍຄືຕັງຖັງເຊົາ. ຕັງຖັງເຊົາມີສັບພະຄຸນຊະລໍຄວາມແກ່, ຮັກສາໂລກຄືຫອບ, ພູມແພ້, ລົດລະດັບນ້ຳຕານໃນເລືອດ, ປັບຄວາມດັນໂລຫິດ, ແກ້ໄຕອ່ອນເພຍ, ເປັນຢາບຳລຸງຮັກສາອາການເມື່ອຍອ່ອນເພຍ ແລະ ໃນທາງຄລີນິກໃຊ້ໃນການຮັກສາໂລກມະເລັງ. ຕົວຢາຕົວທີສອງກໍຄືຕັງກຸ້ຍ. ຕັງກຸ້ຍຈະມີສັບພະຄຸນບຳລຸງເລືອດ ແລະ ຮັກສາຂະຫຍາຍຫຼອດເລືອດ, ລົດລະດັບຄວາມດັນໂລຫິດ, ຮັກສາໂລກຫົວໃຈ, ແກ້ອາການປະຈຳເດືອນ ແລະ ອາການໄວທ້ອງ, ຊ່ວຍໃຫ້ການເຮັດວຽກຂອງຕັບ ແລະ ໄຕດີຂຶ້ນ, ຮັກສາໂລກປອດ ແລະ ປັດຈຸບັນກຳລັງວິໄຈເຂົ້າໃນການປ້ອງກັນຮັກສາໂລກມະເລັງຕັບ. ຕົວຢາຕົວທີສາມກໍຄືປັກກີ້. ປັກກີ້ຈະມີສັບພະຄຸນບຳລຸງຫົວໃຈ, ເພີ່ມຫຼອດເລືອດໄປລ້ຽງຫົວໃຈ, ລົດລະດັບຄວາມດັນໂລຫິດ, ຂັບປັດສະວະ, ເສີມສ້າງພູມຕ້ານທານ, ປັດຈຸບັນໃຊ້ຮ່ວມກັນໃນການບຳບັດໂລກມະເລັງ, ມີຜົນວິໄຈໃນການຢັບຢັ້ງເຊວມະເລັງຂອງກະເພາະ ແລະ ລຳໄສ້. ຕົວຢາຕົວທີສີ່ກໍຄືເກົ້າກີ້. ເກົ້າກີ້ຈະມີສັບພະຄຸນບຳລຸງຕັບໄຕ, ບຳລຸງສາຍຕາ, ຊະລໍຄວາມແກ່ ແລະ ເພີ່ມພູມຕ້ານທານຂອງໂລກ, ເພີ່ມຮໍໂມນ ແລະ ກະຕຸ້ນຮໍໂມນ, ລົດລະດັບນ້ຳຕານໃນເລືອດ, ລົດໄຂມັນໃນເລືອດ ແລະ ປ້ອງກັນຕັບບໍ່ໃຫ້ມີໄຂມັນ, ມີການທົດລອງໃຊ້ເປັນຢາລົດຄວາມອ້ວນ. ຕົວຢາຕົວທີຫ້າກໍຄືປັດຕາຊຽມ. ປັດຕາຊຽມຈະມີສັບພະຄຸນກໍຄືບຳລຸງມ້າມປອດ ແລະ ເພີ່ມສ້າງຫຼອດເລືອດ, ແກ້ອາການເມື່ອຍອ່ອນເພຍ, ບຳລຸງ ແລະ ເພີ່ມພູມຄຸ້ມກັນຕໍ່ໂລກຕ່າງໆຂອງຮ່າງກາຍ, ລວມທັງໂລກ HIV, ຊ່ວຍໃຫ້ລະບົບການຍ່ອຍອາຫານ ແລະ ໃນທາງຄລີນິກຂອງຈີນ ແລະ ຍີ່ປຸ່ນ ໃຊ້ໃນການພູມີຕ້ານທານຕໍ່ຜູ້ປ່ວຍເປັນໂລກມະເລັງ. ຕົວຢາຕົວທີຫົກກໍຄືຕົວຕົງ. ຕົວຕົງຈະບຳລຸງຕັບໄຕ, ບຳລຸງກະດູກ ແລະ ເອັນ, ແກ້ອາການອັກເສບ, ເຈັບກ້າມເນື້ອ, ເຈັບຫຼັງ, ເຈັບແອວ, ເຈັບກະດູກ, ໂດຍສະເພາະແມ່ນຫົວເຂົ່າ ແລະ ຂໍ້ແຂ້ງ ແລະ ເປັນຢາທີ່ຊ່ວຍໃນການພູມຕ້ານທານ. ຊາວຈີນເຊື່ອວ່າເປັນຢາທີ່ບຳລຸງ ໂດຍສະເພາະແມ່ນທາງເພດຊາຍ ແລະ ຍິງ. ຕົວຢາຕົວທີເຈັດກໍຄືເຕັນຢົງ, ຊ່ວຍໃນການບຳລຸງໄຕ, ກະດູກ, ເລືອດ, ປອດ, ກ້າມເນື້ອ ແລະ ເຮັດໃຫ້ພູມຕ້ານທານຂອງຮ່າງກາຍແຂງແຮງ ແລະ ໃນການຮັກສາໂລກໄຂຂໍ້ກະດູກ ແລະ ລຸມມາຕອຍ.